ທຸກຄົນເບິ່ງນີ້ນະ. ໂລກໃບເຫງົາໆຂອງຄົນໂສດ. ໜ້າຄືນ້ອງນຸ່ນຂະໜາດ. ຄືບໍ່? ທຸກຄົນວ່າຄືບໍ່? ເບິ່ງດີໆດູ. ຄືເນາະ ຕ່າງແຕ່ວ່າຄາງລາວຢາກແຫຼມໜ້ອຍໜຶ່ງ ແຕ່ຄາງນຸ່ນນີ້ເບັ່ງເນາະ. ເອົາງ່າຍໆຊະ ນຸ່ນນີ້ຈະຕຸ້ຍຄືໝູ. ເອົ້າ ນ້ອງຄົນນີ້ຈະຫຸ່ນດີເຊັກຊີ ຄາງແຫຼມ ໂຕເອງໜ້າເບັ່ງອຶ້ງລຶງຢູ່. ຊິໄປຕຸ້ຍຫຍັງ? ຫຸ່ນແບບສົມສ່ວນແລ້ວ. ເອີ ຫຸ່ນສົມສ່ວນ ແຕ່ໜ້າມຶງຫັ້ນຕຸ້ຍ. ເປັນຄົນໜ້າເບັ່ງ. ແຕ່ຄິ້ວນີ້ ຄິ້ວລາວກະຄິ້ວງາມ ແຕ່ຄິ້ວນຸ່ນນີ້ຄິ້ວປິງເນາະ. ອີພໍ່ອີແມ່ ປຶ ດ ແມ່ ຄິ້ວປິງຫຍັງ? ພໍດີແລ້ວ ເຂົາຜູ້ຊາຍເຂົາກໍລະມັກຄິ້ວດົກໆແບບນີ້ເດ້. ເອີ ຕາກໍຄືແລ້ວເນາະ ໜ້າກໍຄືເນາະ ຄືໝົດ. ແຕ່ວ່າຊື່ຫຍັງວະແນວນີ້? ຊື່ກິບ ແຕ່ຄົນລຽກຈິບ. ໂອ້ຍ ສົມມຸດວ່ານ້ອງນຸ່ນໄປຕັດຜົມຊົງນີ້ ທຸກຄົນວ່າຈະຄືບໍ່? ໂອ້ ອຸດສ່າຊົງຜົມຂ້ອຍຍາວມາບັກຫຼາຍປີ. ອ້າວ ກໍລອງເບິ່ງເອົາເນາະ. ບໍ່ ບໍ່ ບໍ່. ອັນນີ້ເປັນຊົງຜົມນັກຮຽນ ມ.ຕົ້ນເດ້ເນາະ ແມ່ນບໍ່? ແມ່ນ ມ.ຕົ້ນ. ເອີ ຄືເນາະ. ສຸດທ້າຍນີ້ກໍຝາກແລ້ວກັນເດີທຸກຄົນເດີ ເສື້ອເຕົາບາເບີເດີ ມາແລ້ວເດີ ພ້ອມສົ່ງເນາະ.